ເລື່ອງ ສຸວັນນະສາມຊາດົກ. ນະເມືອງພາລານະສີ ມີຍິງຊາຍຄູ່ໜຶ່ງໄດ້ແຕ່ງງານກັນ, ຕໍ່ມາອອກບວດເປັນລືສີຢູ່ໃນປ່າຫິມະພານ. ທັງສອງມີລູກຊາຍໜຶ່ງຄົນ ຊື່ວ່າສຸວັນນະສາມ. ສຸວັນນະສາມເປັນລູກທີ່ມີຄວາມເມດຕາ, ມີຄວາມກະຕັນຍູຕໍ່ບິດາມານດາ, ເຊື່ອຟັງ ແລະ ຄອຍຮັບໃຊ້ບິດາມານດາມາໂດຍຕະຫຼອດ. ຢູ່ມາວັນໜຶ່ງ, ລືສີທັງສອງໄດ້ອອກໄປເກັບຜົນລະໄມ້ຢູ່ໃນປ່າ. ຂະນະເດີນທາງກັບ, ຝົນກໍຕົກໜັກ. ທັງສອງຈຶ່ງຫຼົບຝົນຢູ່ໃຕ້ຮົ່ມໄມ້ທີ່ຕິດກັບຈອມປວກ ເຊິ່ງມີງູພິດອາໄສຢູ່, ຈຶ່ງຖືກງູພິດພົ່ນພິດໃສ່ຕາ, ເຮັດໃຫ້ລືສີທັງສອງບໍ່ສາມາດກັບອາສົມໄດ້. ສຸວັນນະສາມເຝົ້າຄອຍບິດາມານດາຢູ່ນານກໍບໍ່ເຫັນ, ຈຶ່ງຕັດສິນໃຈອອກໄປຕາມຫາ. ຢູ່ໃນປ່າ ເຫັນບິດາມານດາເດີນວົນວຽນຢູ່, ຈຶ່ງຊັກຖາມວ່າເກີດຫຍັງຂຶ້ນ. ບິດາມານດາຈຶ່ງເລົ່າເລື່ອງທັງໝົດໃຫ້ຟັງ. ເມື່ອຮູ້ເລື່ອງ, ສຸວັນນະສາມກໍຮ້ອງໄຫ້ ແລະ ກໍຫົວເລາະສະຫຼັບກັນໄປ. ບິດາມານດາໄດ້ຍິນດັ່ງນັ້ນ ຈຶ່ງຖາມສຸວັນນະສາມວ່າ ເປັນຫຍັງເຈົ້າຈຶ່ງຮ້ອງໄຫ້ແລ້ວກໍຫົວເລາະລະ? ສຸວັນນະສາມຈຶ່ງຕອບວ່າ ລູກເສຍໃຈທີ່ທ່ານຕ້ອງຕາບອດ, ແຕ່ທີ່ລູກຫົວເລາະ ເພາະລູກດີໃຈທີ່ຈະໄດ້ປະຕິບັດຮັບໃຊ້ບິດາມານດາ. ນອກຈາກຄວາມກະຕັນຍູຕໍ່ບິດາມານດາແລ້ວ, ສຸວັນນະສາມຍັງມີຄວາມເມດຕາກະລຸນາຕໍ່ສັດອີກດ້ວຍ, ເຮັດໃຫ້ສັດໃນປ່າຮັກສຸວັນນະສາມ ແລະ ບໍ່ຢ້ານສຸວັນນະສາມ. ເວລາສຸວັນນະສາມເດີນທາງໄປໃສ ກໍຈະມັກມີຝູງສັດໄປນຳຕະຫຼອດເວລາ. ຢູ່ມາວັນໜຶ່ງ, ພະເຈົ້າກະບິນຍັກ ພະລາຊາແຫ່ງກຸງພາລານະສີ ໄດ້ອອກໄປຫາລ່າສັດໃນປ່າ, ກໍໄດ້ຍິງສຸວັນນະສາມດ້ວຍລູກທະນູອາບຢາພິດ, ເພາະວ່າເຂົ້າໃຈຜິດ, ຄິດວ່າເປັນສັດປ່າ. ສຸວັນນະສາມເອງ ເມື່ອຮູ້ຕົວວ່າຕົນເອງຖືກຍິງແລ້ວ ກໍເວົ້າອອກໄປວ່າ ປ່ານີ້ບໍ່ມີຜູ້ໃດເປັນສັດຕູກັບເຮົາ ຫຼື ພໍ່ແມ່ເຮົາ, ເນື້ອຂອງເຮົາກໍບໍ່ເປັນອາຫານ. ຍິງເຮົາແລ້ວ ເປັນຫຍັງຈຶ່ງຊ່ອນຕົວ? ພະເຈົ້າກະບິນຍັກຈຶ່ງຫຼົບອອກມາຈາກທີ່ຊ່ອນ ແລ້ວຈຶ່ງບອກກັບສຸວັນນະສາມວ່າ ເຮົາຢາກຮູ້ວ່າເຈົ້າເປັນໃຜ ຢູ່ບ່ອນໃດ ແລ້ວມາເຮັດຫຍັງຢູ່ບ່ອນນີ້? ສຸວັນນະສາມຈຶ່ງ ເລົ່າເລື່ອງລາວທັງໝົດໃຫ້ຟັງ ວ່າຕົນເອງອາໄສຢູ່ກັບພໍ່ແມ່ ເຊິ່ງຕ້ອງຕາບອດ. ຕົນເອງມີໜ້າທີ່ເບິ່ງແຍງທ່ານທັງສອງທຸກຢ່າງ. ສຸວັນນະສາມໄດ້ຄິດເຫັນພໍ່ກັບແມ່ຢ່າງເສຍໃຈ ວ່າຕົນເອງໄດ້ຖືກຍິງຂະໜາດນີ້ຄົງບໍ່ລອດແນ່ໆ. ແລ້ວແມ່ນໃຜລະຈະມາເບິ່ງແຍງພໍ່ກັບແມ່ຂອງເຮົາ? ພໍ່ແມ່ຂອງເຮົາຕ້ອງຕາຍໄປຕາມເຮົາແນ່ໆເລີຍ. ສຸວັນນະສາມກ່າວດ້ວຍຄວາມເສຍໃຈຢ່າງຫຼາຍ. ຈາກນັ້ນ ສຸວັນນະສາມກໍຄ່ອຍໆໝົດສະຕິໄປ. ພະເຈົ້າກະວິນຍັກ ເມື່ອໄດ້ຍິນດັ່ງນັ້ນ ກໍເສຍໃຈທີ່ກະທຳຕໍ່ຄົນມີຄວາມກະຕັນຍູຂະໜາດນີ້. ພະອົງຈຶ່ງຕັ້ງໃຈທີ່ຈະດູແລບິດາມານດາຂອງສຸວັນນະສາມ ແລະ ຕັດສິນໃຈປະສຸວັນນະສາມຢູ່ກາງປ່າ ເພາະຄິດວ່າສຸວັນນະສາມຕາຍໄປແລ້ວ. ແຕ່ຄວາມຈິງຄືສຸວັນນະສາມສະຫຼົບໄປເທົ່ານັ້ນ ເພາະວ່າຜິດຈາກລູກສອນນັ້ນເອງ. ຈາກນັ້ນ ພະເຈົ້າກະວິນຍັກກໍເດີນທາງມາອາສົມຂອງລືສີທັງສອງ ເພື່ອເລົ່າຄວາມຈິງໃຫ້ຟັງ. ລືສີທັງສອງຟັງເລື່ອງທີ່ເກີດຂຶ້ນກັບລູກຊາຍ ກໍຮູ້ສຶກເສຍໃຈ ແລະ ຮ້ອງໄຫ້ອອກມາ. ລືສີທັງສອງຈຶ່ງຂໍໃຫ້ພະເຈົ້າກະວິນຍັກພາໄປເບິ່ງລູກຊາຍເປັນຄັ້ງສຸດທ້າຍ. ເມື່ອໄປເຖິງກາງປ່າ, ພະເຈົ້າກະວິນຍັກຈຶ່ງພາລືສີທັງສອງໄປຫາລູກຊາຍທີ່ນອນຢູ່ກັບພື້ນດິນ. ລືສີທັງສອງກອດລູກຊາຍດ້ວຍຄວາມເສຍໃຈ. ຂະນະທີ່ກອດລູກດ້ວຍຄວາມເສຍໃຈ, ມານດາຂອງສຸວັນນະສາມໄດ້ເອົາມືໄປຈັບຕົວຂອງສຸວັນນະສາມ ແລະ ພົບວ່າຕົວຂອງລູກຊາຍຍັງອຸ່ນຢູ່, ຈຶ່ງຮູ້ວ່າລູກຊາຍຍັງບໍ່ຕາຍ. ລືສີທັງສອງຈຶ່ງຊ່ວຍກັນອະທິຖານວ່າ, ດ້ວຍຄວາມດີຂອງຂ້າພະເຈົ້າທັງສອງທີ່ເຄີຍກະທຳໄວ້ ແລະ ຄວາມດີຂອງສຸວັນນະສາມທີ່ເປັນຜູ້ມີຄວາມເມດຕາກະລຸນາ, ເວົ້າແຕ່ຄວາມຈິງ, ຕັ້ງໃຈປະຕິບັດບິດາມານດາດ້ວຍມາຕະຫຼອດ. ດ້ວຍຄວາມດີເຫຼົ່ານີ້, ຂໍອຳນາດສິ່ງສັກສິດຊ່ວຍໃຫ້ສຸວັນນະສາມຟື້ນຂຶ້ນດ້ວຍເຖີດ. ແລະ ແລ້ວປາຕິຫານກໍເກີດຂຶ້ນ. ສຸວັນນະສາມຟື້ນຂຶ້ນມາອີກຄັ້ງ. ອີກທັງຄວາມດີສຸວັນນະສາມມີຢູ່ໃນຕົວ, ສົ່ງຜົນໃຫ້ດວງຕາລືສີທັງສອງກໍກັບມາເບິ່ງໄດ້ອີກຄັ້ງ. ພະເຈົ້າກະວິນຍັກຮູ້ສຶກປະຫຼາດໃຈຫຼາຍທີ່ເຫັນເລື່ອງລາວທີ່ເກີດຂຶ້ນ. ເມື່ອສຸວັນນະສາມຟື້ນຂຶ້ນ, ຈຶ່ງສະແດງວ່າ ຫາກວ່າຜູ້ໃດມີຄວາມກະຕັນຍູກະຕະເວທີຕໍ່ບິດາມານດາ, ເທວະດາທັງຫຼາຍຍ່ອມທີ່ຈະຄຸ້ມຄອງຜູ້ນັ້ນ. ແລະ ຂໍໃຫ້ພະເຈົ້າກະວິນຍະປະພຶດຕົນໃຫ້ດີ. ຫຼັງຈາກນັ້ນ ພະເຈົ້າກະວິນຍະກໍໄດ້ກັບໄປຄອງລາດ ແລະ ຕັ້ງໝັ້ນຢູ່ໃນສິນໃນທຳຢູ່ຕະຫຼອດເວລາ. ປົກຄອງລາຊະດອນກໍປົກຄອງດ້ວຍຊອບທຳ. ສ່ວນສຸວັນນະສາມ ຫຼັງຈາກຟື້ນກໍໄດ້ລ້ຽງດູບິດາມານດາ ແລະ ບຳ